ຮຽງຍັງຂຶ້ນເມືອງທາງເທິງພຸ້ນ ທາງເທິງຫົວພຸ້ນ. ຮຽງເດ້ເນາະ. ປາດໂທ້ ພີ່ນ້ອງເອີຍ ບັກມ່ວງແຜ່ນ ບັກກ້ວຍຕາກກໍມີ ມີຄົບເບິດອີ່ຫຼີອັນນີ້. ປາດໂທ້ ມາແຕ່ລະລອບຂ້ອຍກໍຕ້ອງມາແວ່ແລ້ວ. ໄປຊື່ໆເດີ ຫ້າມຄົດເດ້ ຫ້າມຄົດຫ້າມລ້ຽວ. ຕົວຫົວງົວຂ້ອຍຊິໝຸ່ນ ແລ້ວຄ່ອຍເດ້. ໂອ້ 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 ເອີ ຄ່ອຍເດ້ ລົດກາເຟເດ້ ລົດຜູ້ເຖົ້າກາເຟເດ້. ອູ້ ຄວັນກຸ້ມໆ ເອົາລົດເຄື່ອນໄປອີກບໍ່? ໄປອີກ. ຄ່ອຍໆເຄື່ອນເນາະ. ຄ່ອຍເຄື່ອນເດີ. ຮຶບ ພີ່ນ້ອງເນາະ ຕັດພາບມາບາດນີ້ກໍຢູ່ໄຮ່ຢູ່ນາ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ໄປໃສເນາະ ຍັງຢູ່ບ້ານໄຮ່ນາສວນ ພີ່ນ້ອງເນາະ. ບ້ານສວນນີ້ແຫຼະ ພີ່ນ້ອງເນາະ ນາສວນ ເວົ້າໄປເລື້ອຍໆ ບ່າວເຜິ້ງກໍໄດ້ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ກໍຍັບຍ້າຍຊ້າຍສອຍອອກມາຢູ່ທາງນາບ່າວບຸນສາລະວັນຄືເກົ່າເດີ ພີ່ນ້ອງເດີເນາະ. ຍັງບໍ່ທັນໄດ້ຂຶ້ນເຊໂປນເທື່ອ ພີ່ນ້ອງເນາະ ເປັນມື້ອື່ນເດີ ພີ່ນ້ອງເນາະ. ທາງລຸງຈັນເຄຍວຽກເຄຍງານທາງນີ້ນີ້ແຫຼະ ເລີຍຜ່ານຂຶ້ນໄປພຸ້ນແຫຼະ ທາງບ້ານອ້າຍໂມ ບ້ານດົງໝາກແງວພຸ້ນແຫຼະ ພີ່ນ້ອງເນາະ. ເລີຍຂຶ້ນຫັ້ນອີກເນາະ ແລ້ວກະໄປອັນແລ່ນວຽກແລ່ນງານເພິ່ນເນາະ. ແລ້ວວຽກແລ້ວງານ ທາງບ່າວເຜິ້ງກະເຮັດວຽກເຮັດງານ ທາງເຮືອນທາງຊານແລ້ວກະອອກມາຊ່ອຍທາງລຸງຈັນເນາະ ທາງລຸງຈັນແລ້ວກະມາຊ່ອຍທາງບ່າວບຸນສາລະວັນເນາະ. ເຮົາກະອາໄສໄປເພິ່ງກັນ ຄືເພິ່ນວ່າແຫຼະ ພີ່ນ້ອງເນາະ. ອັນສັງເກາະ ຄຳສຸພາສິດໄທເພິ່ນນະ ນ້ຳຄູ່ເຮືອ ເສືອຍັງເພິ່ງປ່າ ຊີ້ນະເນາະ. ຈັກເວົ້າຖືກບໍ່ຖືກ ພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພ ພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ມື້ນີ້ກະບໍ່ມີຫຍັງຫຼາຍ ອອກມາສວນຂີ້ງົວ ຕັກຝຸ່ນໃສ່ໄຮ່ໃສ່ນາຊ່ອຍເພິ່ນ. ມື້ກີ້ນີ້ກໍຂຶ້ນໄປຊ່ອຍທາງອັນລຸງຈັນຂົນໄມ້ອອກມາຖິ້ມເນາະ ເອົາມາໄວ້ຢູ່ສວນນັ້ນ ພີ່ນ້ອງເນາະ. ໄມ້ທີ່ຂ້າງເຮືອນເພິ່ນແຫຼະເນາະ ຢ້ານງູງຽວຂ້ຽວກະປອມ ສົດຊ້ອນຢູ່ໃນຂອນໝອກຂອນໄມ້ ຢ້ານເດັກນ້ອຍໄປຫຼິ້ນໄປໄຕ່ແຖວນັ້ນ ເພາະວ່າງູງຽວຂ້ຽວກະປອມຄົບມາແລ້ວມັນຊິຍາກ ພີ່ນ້ອງເນາະ. ເອົ້າ ຈັ່ງໃດກໍແລ້ວແຕ່ ມື້ນີ້ວຽກງານຍັງບໍ່ເສັດສິ້ນເນາະ ຍັງເຫຼືອອີກນີ້ແຫຼະ ສວນຝຸ່ນເນາະ ຫຼືວ່າສວນມູນງົວ ໄປໃສ່ໄຮ່ໃສ່ນາໃຫ້ເຂົ້າງາມເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ບໍ່ວ່າທັງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເນາະ. ມື້ນີ້ກໍອອກມາຊ່ອຍວຽກຊ່ອຍງານທາງນາແມ່ຕຸ້ຍຄືເກົ່າ ພີ່ນ້ອງເນາະ. ພຸ້ນແຫຼະ ແມ່ຕຸ້ຍເພິ່ນກໍງຸບໆງອບໆຢູ່ເທິງຖຽງນ້ອຍພຸ້ນເນາະ. ໂອ້ ແມ່ຕຸ້ຍ ປັດ ປັດຫຼາຍເດີ ມັນແປ້ນເດີ ແປ້ນຖຽງຊິເຫງົາແລ້ວຫັ້ນ. ເວົ້ານົວຫົວມ່ວນຊື່ເດີ ພີ່ນ້ອງເນາະ. ກັບ PVC ເພິ່ນກໍໄດ້ ໄປກວດເບິ່ງແດ່ ສະອາດບໍ່? ອໍ ກິນເຕັມເຖົ້າເອີຍ. ໂອ້ຍ ນີ້ແຫຼະພີ່ນ້ອງເນາະ ອັນນີ້ພີ່ຊ່າງກໍໄປອັນປະເຊີນພະໄຕປິດົກ ແມ່ນ ພະໄຕປິດົກອັນສຸເຈັງ ຄືແທ້ນີ້. ໂອ້ຍ ພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີເນາະ. ອະນາໄມຈັ່ງໃດກໍບໍ່ເບິດຈັກເທື່ອພີ່ນ້ອງເອີຍ ເພາະວ່າ ແມ່ນແຫຼະ ມັນ ຕົ້ນລຳໄຍເນາະ ຜັກບຸ້ງຊຸ່ມເຢັນຢູ່ນີ້ກໍໄດ້. ເຮົາອາໄສບັງຮົ່ມບັງເງົາເພິ່ນກະ ເພິ່ນຫຼົ່ນລົງມາເກັບກວາດ. ໂດຍເນາະ. ອັນນີ້ກໍຄັກຢູ່ໄດ໋ນີ້ ບານປະຕອກປະຕູນີ້ກໍເກັບຈ້ອນໄວ້ຢ່າງດີນີ້ກໍ ໂອ້ຍ ທາງລຸງ ທາງຂອງລຸງເພິ່ນບໍ່ນີ້? ເນາະ ພໍດີແຫຼະ ເອົາໄວ້ໃສ່ເຮືອນນ້ອຍ ໂດຍ ລິມນ້ຳ. ອັນນີ້ກໍໄວ້ຈູດຍາມມື້ແລງພີ່ນ້ອງເນາະ. ຈູດແລ້ວ ແລ້ວກໍຮຸບຂີ້ເຖົ່າໄປໃສ່ນາໄດ້ອີກ. ໂອ້ຍ ໂອ້ຍ ບັດພືດຂີ້ໄກ່ນີ້ ກິນເຕັມ ໄປໃສ່ຜັກໃສ່ຫຍັງກໍໄດ້. ເປັນຝຸ່ນໄດ້ເດ້ນີ້ ເພາະວ່າໄກ່ຂຶ້ນນອນຕົ້ນໝາກລຳໄຍບໍ່ຕຸ? ນອນສູງໄດ້ໄກ່ໄປ. ມື້ນີ້ກໍຍັງບໍ່ໄດ້ພໍລົດຊ້ຳບໍ່ຈັກນີ້. ແກບນີ້ແຫຼະເນາະ ເອົາລົດໄປແປງເດ້ ເອົາລົດໄປສ້ອມຫາກັນແລ້ວພີ່ນ້ອງເນາະ ແລ້ວກໍຂົນໄມ້ທັງນາລຸງຈັນມາຕໍ່ເລີຍພີ່ນ້ອງເນາະ. ເບິ່ງກ່ອນ ເອົາຂາກ້ອງກ່ອນພີ່ນ້ອງເນາະ. ທາງອັນຄູ່ບ່າວສາວກະພາແຕ່ເຈົ້າສາວມາດົມຂີ້ງົວພີ່ນ້ອງເນາະ. ເອົ້າ ໂດຍເນາະ ບໍ່ວ່າໃຜແຫຼະ ຍາມເຮັດໄຮ່ໃສ່ນາ ຄັນວ່າເຮັດເຂົ້າງາມນີ້ກໍບໍ່ໄດ້ອາຍຜູ້ອາຍຄົນເດ້ພີ່ນ້ອງເອີຍ ຍິ້ມໜ້າບານປານກະດົງພຸ້ນແຫຼ້ວ. ຄັນວ່າເຂົ້າຫ່ຽວແຫ້ງແລ້ວກໍ ໂອ້ຍ ໜ້າເສົ້າໝອງເຂົ້າ ຊາວບ້ານທ້ວງ ໂອ້ຍ ເຂົ້າເຈົ້າຄືແດງແທ້ເດ້ຕູ້ເອີຍ ຊະ ໄດ້ແຕ່ຍິ້ມໃສ່ພີ່ນ້ອງເນາະ ຍິ້ມແຫ້ງຫັ້ນນະ. ອັນນີ້ໄຄແດ່ ນີ້ແຫຼະ ເພິ່ນເບິ່ງນຳໄຮ່ນຳນາແຫຼະ ເຂົ້າງາມ ຂຽວສະອຸ່ມກະ ໂອ້ຍ ເຈົ້າຂອງໄຮ່ຂອງນາດູແລດີ ດຸຂະຫຍັນໝັ່ນພຽນ ຫຼຽວໄປມີແຕ່ຫຍ້າກາກໆ ກະອາກຸຍ ນັ້ນແຫຼະພີ່ນ້ອງເນາະ. ເພິ່ນກໍເວົ້າໄປຊັ້ນແຫຼະພີ່ນ້ອງເນາະ ບໍ່ເຄີຍເຮັດນາຈັກເທື່ອ. ເບິ່ງແລ້ວນີ້ ທຸກຄົນເຮັດໄຮ່ເຮັດນາແຫຼະ. ໂອ້ ຂ້ອຍເຕັມທີ່ເລີຍຕູ້ ເມື່ອກ່ອນນະບໍ່ໄດ້ເຮັດນາເດ້ ໄປເຮັດນຳປ້ານຳລຸງ ໄປນຳປ້ານຳລຸງຊື່ນີ້ແຫຼະ ໄປ ໄຮ່ສີ່ຫ້າສອບ ແລ້ວແຕ່ ໄປຕັ້ງໄປຫຼິ້ນຊື່ໄດ້ເດັກນ້ອຍໃນຕູ້ຕະກີ້ເດ້ 8-9 ປີນີ້ແຫຼະ. ແມ່ນ ໄປກໍເຮັດໄດ້ທຸກຢ່າງໄດ້ ໄປກໍໄດ້ ໄຖນາກໍໄດ້ເດ້ຕະກີ້ເດ້ ໄຖນາກໍໄດ້. ໂອ້ຍ ຖືກອັນຫົວພະລຸງແຫຼະ ດາບນີ້ກໍໄດ້ ຕົກປອກຫົວສັ່ນງ່ອຍກີ້ນີ້. ໂອ້ຍ ຂໍໂທດຂໍອະໄພຫຼາຍລຸງເອີຍເນາະ. ນີ້ແຫຼະ ມູນງົວນີ້ກໍ ໂອ້ ຝຸ່ນຊັ້ນດີເລີຍເດ້ນີ້ ມູນບໍ່? ມູນ ເພິ່ນລຽກ ເພິ່ນວ່າ ເພິ່ນເອີ້ນເນາະ ມູນສັດ ເພິ່ນວ່ານີ້ນະ. ຊິເອີ້ນວ່າຂີ້ມັນກໍບໍ່ນັ້ນເດ້. ໂພນງົວ ວ່າໂພນບໍ່ຕູ້? ໂພນມັນຕ້ອງຊຳແຫຼະອອກມາຈາກພຸງມັນພຸ້ນເດ້ ໂພນນະ ໂພນມັນຕ້ອງຊຳແຫຼະອອກມາຈາກພຸງມັນເດ້. ອັນນີ້ຄືມູນສັດເຫັນນະ ປຸຍຄອກບໍ່? ປຸຍຊີວະພາບ ກິນເຕັມ. ນີ້ແຫຼະ ອັນນີ້ກໍຄືຊິງ່າຍຢູ່ດອກພີ່ນ້ອງເນາະ. ຜູ້ໜຶ່ງກໍກວາດລົງ ຜູ້ໜຶ່ງກໍເດີນໜ້າໄປເລື້ອຍໆ ເມື່ອຍກໍເຊົາ. ຕາມເບິ່ງນີ້ເມື່ອຍກໍເຊົາ ບໍ່ເມື່ອຍກໍເຊົາ. ອັນທາງອັນພໍ່ນ້ອງວິນເນີນີ້ ລາວສະ ລາວສົງໄສລາວຮ້າຍພີ່ນ້ອງ ສະຂີ້ຝຸ່ນກົດກຸ້ມໆໃສ່ດັງຂ້ອຍ ຫອມຫອຍໆ ຂ້ອຍກະ. ແຕ່ທີ່ຈິງບໍ່ໄດ້ເໝັນເດ້ພີ່ນ້ອງເນາະ ມັນເປັນແບບກິ່ນຄືກິ່ນຫຍ້າໝາກນີ້ນະເນາະ. ມັນກໍເປັນຝຸ່ນດີໆນີ້ເອງເລີຍພີ່ນ້ອງ ມັນບໍ່ໄດ້ແມ່ນແບບວ່າທີ່ສົກກະປົກເປື້ອນເດ້ພີ່ນ້ອງ. ເຮົາບໍ່ໄດ້ເອົາມາໃສ່ປາກເຮົານະ ແຄ່ປິດຈະມູກແຄ່ນັ້ນກໍພໍ ແຕ່ເຮົາບໍ່ໄດ້ປິດເລີຍນະ ໃນລົດຊາດທຳມະຊາດ. ໂອ້ຍ ນີ້ກໍ ໃນເຮືອນລົດຂ້ອຍມັນ ໂອ້ຍເນາະ ເອົາໄມ້ໜ້າຊາມາຕອກໃສ່ນີ້ນີ້ຢູ່ຄັກເລີຍ. ອ້າວ ໄອ້ວິນເນີ ເກັບຫຍັງ? ເກັບຫຍັງ? ເກັບມ່ວງບໍ່? ວິນເນີ ມ່ວງ ເອົາຮົ່ມດີກວ່າໄວ້ ໄປເກັບບັກມ່ວງພີ່ນ້ອງເນາະ ມ່ວງກະຊໍຢູ່ຕົ້ນນັ້ນນະ. ປີນໄດ້ບໍ່ນະ? ບໍ່ໄດ້ໂທອັນໃຫ້ຈຸກອອກມາຫຼິ້ນນຳເນາະ. ເອີ ໃຫ້ຈຸກມາຢູ່ນຳແມ່ຕຸ້ຍແດ່ຊະ. ເພິ່ນຫາກະລົງເມືອແຕ່ອັນນີ້ເດ້ ໄປຮັບເອົາແລ້ວ ສາວເລັກໄປຮັບເອົາແລ້ວ. ເອີ ເນາະ ເຮີ້ຍ ເຮີ້ຍ ເອົາລູກແດ່ ໄປແລ້ວ ພີ້ ພີ້ ລູກພີ້ ເອົາພີ້ມາທາງນີ້ ມາ ໄອ້ວິນເນີ ເອົາຂຶ້ນມາ ເອົາມາເອີ້ນຈຸກດູນີ້ ຊິໂທໃຫ້ຈຸກນີ້ ນີ້ ເອົາຈຸກດູຫາ ຮ້ອງຈຸກໄວ້ ມາຈຸກ ຫາຈຸກ ຫາຈຸກໄວ້ ໄປແພງຄືສັງເນາະ ພີ້ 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 ນ້ອງຫວຽດເພິ່ນວ່າຊິອອກມາຢູ່ເນາະ ແລ້ວກໍມີອັນເຊຟສ່ວນຕົວຢູ່ພີ່ນ້ອງເນາະ ມາເຮັດຢູ່ເຮັດກິນ ປີ້ງຊອກປີ້ງຊີ້ນນີ້ແຫຼະເນາະ ມາແຕ່ຕະຫຼາດຕະລີ ຊື້ຊີ້ນຫອກຊີ້ໂຄງໝູມາ ມາຍ່າງກິນຍາມຄ່ຳຍາມແລງ ໂອ້ລົມກັນເລື່ອງວຽກເລື່ອງງານເນາະພີ່ນ້ອງເອີຍ. ເຮັດໄຮ່ໄຖນາປີນີ້ ແນວໃດ ເຈົ້າຊິເຮັດສູດໃດ ເຈົ້າຊິເຮັດວິທີໃດພີ່ນ້ອງເນາະ. ເອົາລະ ຕາມຮັບຊົມກັນອີກພີ່ນ້ອງເນາະ. ພຸ້ນແຫຼະ ຊ່ວງບ່າຍໆ ແກ່ໆແລ້ວນີ້ກໍໄດ້ ແຕ່ວ່າບໍ່ມີແດດເດ້ພີ່ນ້ອງເນາະ ອາກາດກໍຊິດີໆແດ່ເນາະ. ເນາະ ເບິ່ງ ຊິໂທຫາອັນທາງແມ່ນ້ອງອິນເຕີກ່ອນ ອັນເອົາສະເຫຼັງໄປຮັບເພິ່ນມາ ອັນນັ່ງເຢັນນຳແມ່ຕຸ້ຍກ່ອນ ແດດປານໃດມື້ນີ້ ເນາະ ຄ່ອຍມີແດດ ເນາະ ເພິ່ນຊິມາຢູ່ບໍ່ເດ້ເນາະ. ມື້ນີ້ກໍຂຶ້ນເຮືອນອັນປາເຕີ ເອີຍ ປາ ອັນ ຂໍໂທດຂໍອະໄພພີ່ນ້ອງເນາະ ປາເຊີແຫຼະເນາະ. ເອົາ ເບິ່ງ ລອງໂທເບິ່ງກ່ອນພີ່ນ້ອງ. ກ້ອຍຢູ່ນຳໝາກມ່ວງ ໂທ້ ໝາກມ່ວງບໍ່? ມື້ກີ້ນີ້ກໍໄປເກັບມາ ມື້ກີ້ນີ້ ຕົ້ນໝາກມ່ວງໄດ໋. ເຮັດອັນຫຍັງກໍເພິ່ນເອີ້ນ ໝາກມ່ວງກວນ ໝາກມ່ວງແຜ່ນບໍ່? ເຮັດໝາກມ່ວງກວນຫັ້ນແຫຼະ. ວ້າ ຊິໄດ້ມາຂໍສູດນຳແມ່ຕູ້ອີກແລ້ວ ໃສ່ນີ້ພີ່ນ້ອງເອີຍເນາະ. ແມ່ນ ໂທ້ ໂອ້ໂກ້ຍຢູ່ເພິ່ນກໍໄດ້ເນາະ. ເດີ ໂທດເດີ ໂທດເດີ. ໂທ້ ບ່າວບຸນກິນຫຼາຍແລ້ວຈັ່ງມາຫຼາຍນີ້ເນາະ. ແມ່ນ. ຈັກບ່າວບຸນ ຈັກແມ່ຕຸ້ຍ ບໍ່ຈັກອັນເຮືອນລຸ່ມເຮືອນເທິງ ແມ່ແຕນກໍກິນນຳກັນເບິດນີ້ແລ້ວ ແມ່ເຖິງແມ່ແຕນກໍກິນນຳກັນເບິດນີ້ແລ້ວ. ອັນວາງໄວ້ໃນບັນໄດກໍໄດ້ເຖິກ ເອີ ເນາະ. ໂອ້ຍ ມື້ນີ້ກໍມາຂົນຝຸ່ນຊ່ອຍບ່າວບຸນເພິ່ນເນາະ ກໍແວະຂຶ້ນມາຫຼິ້ນນຳແມ່ຕຸ້ຍຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ໂອ້ ເຮັດໃໝ່ບໍ່ແມ່ຕຸ້ຍນີ້? ໂອ້ຍ ຊານນີ້ ໂອ້ ຄືໃຜເຮັດອັນນີ້? ຄັນວ່າບ່າວບຸນນີ້ບໍ່ເຊື່ອນີ້. ຫຼານ. ຍັງຂຶ້ນເມືອງເທິງໆພຸ້ນ ເທິງໆຫົວພຸ້ນ. ມີຫຍັງເດ້ເນາະ? ປາດໂທ້ ພີ່ນ້ອງເອີຍ ບັກມ່ວງແຜ່ນ ບັກກ້ວຍຕາກກໍມີ ມີຄົບເບິດອີ່ຫຼີອັນນີ້. ປາດໂທ້ ມາແຕ່ລະລອບຂ້ອຍກໍຕ້ອງມາແວ່ແລ້ວແນວນີ້ເນາະ ແນວພໍໄດ້ມາຝາກຖອກຝາກທ້ອງ. ຊັ້ນແລ້ວ ມາແລ້ວ. ພຸ້ນເທົ່ານັ້ນຕັກຝຸ່ນຂຶ້ນແລ້ວ ດິຊິໄປອັນເອົາຝຸ່ນແຫຼະ ຂ້ອຍຫາກຸບກ່ອນແມ່ຕຸ້ຍເອີຍ. ໂອ້ ນີ້ເດ້ເນາະ ໜ້າແຮງຂຽວຢູ່ຊ້ຳ. ອຶບ ໂຕເນາະ. ສະບາຍດີ. ໂດຍ ສະບາຍດີເຈົ້າເນາະ. ອັນນີ້ກໍເປັນແມ່ຂອງລຸງຈັນພີ່ນ້ອງເນາະ. ກະນີ້ແຫຼະ ແວະວຽນມາຫຼິ້ນນຳເພິ່ນເລື້ອຍຢູ່ພີ່ນ້ອງເນາະ. ໃຈເພິ່ນກໍບໍ່ຢາກໃຫ້ມາດອກ ຫາກມາເອງ ເວົ້ານົວຫົວມ່ວນຊີ້ເດີພີ່ນ້ອງເນາະ. ເພິ່ນວ່າບໍ່ຢາກມາ ບໍ່ຢາກມາ ແມ່ຕຸ້ຍບັດໃຫ້ມາບັດນີ້. ອັນນັ້ນເພິ່ນວ່າບໍ່ຢາກມາບັດນີ້ ອັນນັ້ນລູກ ອັນນັ້ນເພິ່ນນັ້ນ ອັນ ທາງແມ່ນ້ອງອິນເຕີກໍຊວນເພິ່ນມາແລ້ວແຫຼະພີ່ນ້ອງເນາະ. ບໍ່ມາບໍ່ມື້ນີ້? ເພິ່ນຍັງນອນຢູ່ເນາະ. ຈັກນຳເພິ່ນເດ້ ແມ່ຕຸ້ຍກໍຄິດຮອດທັງອັນຈຸກກະດຸຍຢູ່ ຢາກໃຫ້ມາຫຼິ້ນ. ໂຍ ຢາກໃຫ້ອັນນ່ະ ມາກິນໝາກມ່ວງໝາກໝ້ຽງນີ້ນະ ນຳມື້ນີ້ແຫຼະ ນ້ອງມິວເກັບມາ. ຜູ້ພີ່ນ້ອງເອີຍ ກິນເດ້. ຢູ່ເຮືອນກໍຫຼາຍເດ້ແມ່ຕຸ້ຍເອີຍ ມີແຕ່ໝາກມ່ວງໄຂ່. ເຮືອນນະ. ແມ່ນ ກະຊາມໜຶ່ງຜູ້. ຫາກບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ຫາກທັງເຮືອນລຸ່ມເຮືອນປ້ານະ ເພິ່ນນັ້ນເຮັດກວນຄືກັນ. ເບິ່ງກ່ອນພຸ້ນ ທາງນັ້ນໄປອັນແດດມາແລ້ວ ບັດນີ້ໄປຫາສວນດິນກັບແມ່ຕຸ້ຍເນາະ. ຂອບອົກຂອບໃຈຫຼາຍເຈົ້າ ດຽວຊິແວະຂຶ້ນມາຫຼິ້ນໃໝ່ເນາະ. ໂດຍ ໄປພີ່ນ້ອງເອີຍເນາະ ຕິດຕາມຮັບຊົມພາບບັນຍາກາດນຳກັນໃນລະຫວ່າງການ ຄືວ່າເພິ່ນນັ້ນ ໂດຍ ເພິ່ນຊື້ ຊີ້ໂຄງມາປີ້ງບໍ່ມື້ນີ້ກໍໄດ້ເນາະ. ເອົາເນາະ ຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ. ນີ້ແຫຼະ ພໍໄດ້ອັນຢູ່ຮົ່ມຢູ່ເງົາກະຕົ້ນມະຂາມ ຕົ້ນໝາກມ່ວງ ນີ້ແຫຼະພີ່ນ້ອງເອີຍເນາະ. ໄດ້ທັງຮົ່ມໄດ້ທັງໝາກມາກິນພີ່ນ້ອງເອີຍ. ເດ້ ນີ້ກ້ວຍ ໂອ້ຍເນາະ ຍັງບໍ່ສຸກບໍ່? ກ້ວຍອັນບ່າວຊອນແຫຼະພີ່ນ້ອງເນາະ ເອົາມາບົ່ມໄວ້ ຍັງບໍ່ທັນໄດ້ສຸກຢູ່ເນາະ. ກະເວົ້າເລື່ອງຂອງບ່າວຊອນກະອົດໃຈເວົ້າບໍ່ໄດ້ພີ່ນ້ອງເນາະ. ຂຶ້ນໄປລອບນີ້ກະມີຂອງຝາກຂອງຕ້ອນເພິ່ນຈາກຜູ້ໃຫຍ່ໃຈດີພີ່ນ້ອງເນາະ. ກະເປັນຫຍັງໄປບໍ່ໄດ້ກະເຄື່ອງໃຊ້ຄົວເຮືອນເນາະ. ທາງອັນເອື້ອຍເພິ່ນບອກວ່າຢາກໃຫ້ນ້ອງຊອນເພິ່ນເນາະ ມີເຂົ້າຂອງເຄື່ອງໃຊ້ໃນຄົວເຮືອນເນາະ ກະສຸດແລ້ວແຕ່ທາງບ່າວເຜິ້ງຊິຈັດແຈງເນາະ ກະເບິ່ງຕາມຄວາມເໝາະສົມພີ່ນ້ອງເນາະ ວ່າຂາດເຫຼືອຫຍັງແດ່ພີ່ນ້ອງເນາະ. ເອົ້າ ບາດນີ້ກະຕັດພາບມາທາງຍານພາຫະນະ ເຮົາກະເຕັມກູດຈູດ ມີແຕ່ຊິເຄື່ອນພົ້ນແລ້ວບາດນີ້ເນາະ. ໄປພີ່ນ້ອງເນາະ ພຸ້ນແຫຼະ ຫຼັງສູ່ຟ້າໜ້າສູ່ດິນເນາະ ກອງກົ້ນກົ້ນມັນໃສ່ໄຮ່ນາພຸ້ນແຫຼະເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ເບິ່ງຊິຕິດລົດໄຖໃຫ້ປ້າລຸງເບິ່ງນີ້ ເທື່ອຕິດບໍ່ໄດ້ບໍ່ຈັກ. ໂຕ ຫັນອັນຕະປູໃສ່ກົ້ນແທ້ໆນີ້ນະ. ໂຕໄວ້ກ່ອນ ຕະປູໃສ່ໄມ້ຢູ່ຫັ້ນ. ໄປຊື່ໆເດີ ຫ້າມຄົດເດ້ ຫ້າມຄົດຫ້າມລ້ຽວ. ຊ່ວຍຫົວງົວຂ້ອຍຊິໝຸ່ນ ແລ້ວຄ່ອຍເດ້. ໂອ້ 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 ເອີ ຄ່ອຍເດ້ ລົດກາເຟເດ້ ລົດພໍ່ເຖົ້າກາເຟເດ້. ເວລາໄຮ່ໃຫຍ່ໃນຕໍ່ໜ້າເຈົ້າຫັ້ນແຫຼະ. ເອົາໄຮ່ໄດ້ຕູ້ ແຖວນີ້ແຫຼະ. ໂອ້ ໂອ້ ລູກປືນບໍ່? ມັນນັ້ນບໍ່ມີຈາລະບີເດ້. ຮະ? ມັນບໍ່ມີຈາລະບີຢາກລັ່ນ. ມັນດັງຕົວໃດ? ດັງຄໍມັນນີ້ບໍ່? ແມ່ນ. ມັນຍັງໃໝ່ບໍ່? ກະລົງເລີຍບໍ່? ໄລຍະມັນນີ້ພຸ້ນ ມາ ດຽວຂ້ອຍ ເອົາ ຕັດເສັ້ນໃຫ້ໄດ້ ເອົາ ຂ້ອຍຊວນລົງ ເຈົ້າເປັນຜູ້ຂັບໄປກໍໄດ້. ຄ່ອຍໆຢອດໄປ ຢ່າໄປພຸ້ນລະ ຮອດ ເອົາ ຊວນກໍບໍ່ເອົາ. ໂອ້ຍ ໄດ້ແຕ່ຄາດບາດນີ້ ຄັກແລ້ວນີ້. ເອົາ ພີ່ນ້ອງເນາະ ນີ້ແຫຼະອາຊີບຊາວໄຮ່ຊາວນາເນາະ. ມີປ້າລຸງອັນຄອມເມັນມາວ່າ ອັນເຫັນ ຫາກໍເຫັນຄັ້ງແລກເນາະ ເປັນອັນຢູທູບເບີມາເຮັດໄຮ່ໄຖນາພີ່ນ້ອງເນາະ. ກະມີຫຼາຍອາຊີບພີ່ນ້ອງເນາະ ທີ່ເພິ່ນເຮັດຢູທູບ ເພື່ອວ່າຢາກມີລາຍໄດ້ເນາະ ເຈືອຈຸນຄອບຄົວເນາະ. ເອົ້າ ເຮົາກໍອີກບຸກຄົນໜຶ່ງນີ້ແຫຼະພີ່ນ້ອງເນາະ ບໍ່ແມ່ນແຕ່ວ່າຜູ້ໜຶ່ງຜູ້ດຽວເນາະ ຫຼາຍຄົນແຫຼະເນາະ ເພື່ອທີ່ຢາກເຮັດໃຫ້ຄອບຄົວເຮົາມີຢູ່ມີກິນຂຶ້ນພີ່ນ້ອງເນາະ ກະດີ້ນລົນກັນພີ່ນ້ອງເນາະ. ອັນນີ້ກໍຄືອາຊີບຫຼັກໆເລີຍ ກະເຮັດໄຮ່ໄຖນາເນາະ. ເອົາໄປອີກບໍ່ຕູ້? ດຽວ ຂໍເອົາໄປປ່ອຍກ່ອນເດີ. ຮະ? ເອົາໄປປ່ອຍກ່ອນ. ເອົາຂຽດໄປປ່ອຍບໍ່? ຖ່າຍກ່ອນເດີ. ໂດຍ ໂດຍ ແລະ ໜ້ອຍເນາະ ຄ່ອຍເປັນຄ່ອຍໄປ ເຮັດໄຮ່ໄຖນາ. ປຶບ ໂອ້ຍ ປ່ອຍຂຽດຮຽບຮ້ອຍ ໂຍນຂຽດລົງໜອງ. ເອົາແຕ່ມຸມນັ້ນເນາະ. ພໍ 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 ໂຖຍ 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 ສວນລົງກ່ອນບາດ. ເອົາ ອູ້ ຄວັນກຸ້ມໆ ເອົາລົດເຄື່ອນໄປອີກບໍ່? ໄປອີກ. ຄ່ອຍໆເຄື່ອນເນາະ. ຄ່ອຍເຄື່ອນເດີ. ເອີຍ ຮຶບ ຄ່ອຍ ຄ່ອຍ ເຈົ້າໄວ ຂ້ອຍແຮງທຳງານໜັກ. ຮະ? ເຈົ້າໄວ ຂ້ອຍແຮງສວນໄວ ບໍ່ໄຫວ ເນາະ. ຄ່ອຍໆໄປ ເບິ່ງ ໃສ່ເກຍໜຶ່ງກ່ອນຊັ້ນນະ. ເອີ ໃສ່ເກຍໜຶ່ງເອົາ. ເອີຍ ຢ້ຽມ. ເອີ ອ້າວ ຄາດບໍ່ເອົາມາ ປ່ອຍໄປແລ້ວກໍເກາະໄດ້ສອງຄົນເລີຍເດ້ຕຸ້ຍ. ຊ້າໄປຊ້າໆ ພີ່ນ້ອງເນາະ. ນີ້ແຫຼະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະພີ່ນ້ອງເນາະ. ອູ້ ມາແຕ່ເວົ້າລົດໄຖສັດເຂົ້າຄັນນານີ້ ປີ້ນປັບເລີຍພີ່ນ້ອງ. ເອົາດີໄດ໋ ຍັງມີຄັນດຽວນີ້. ເອີບ ເຮັດເດີຕູ້ເດີ ມັກຂີ້ຮ້າຍມັກງາມກໍເຮັດເອົາ ນາເຈົ້າເອງ. ນາເມຍຂ້ອຍ ຊ່ອຍເຫື່ອຊ່ອຍແຮງພີ່ນ້ອງເນາະ. ໂອ້ຍ ຂອບໃຈບ່າວເຂີຍຫຼາຍໆ ມື້ນີ້ພີ່ນ້ອງເອີຍ. ວຽກງານທາງເຮືອນລຸງ ແລ້ວກໍທາງບ້ານບ່າວບຸນນີ້ກໍຊ່ອຍໄດ້ເບິດພີ່ນ້ອງເນາະ. ໂດຍ ບໍ່ກ່ຽງ ເຮົາມີເຫື່ອມີແຮງກໍຊ່ອຍເຫື່ອຊ່ອຍແຮງເພິ່ນ. ອັນໃດທີ່ເຮົາຂາດເຂີນ ທາງເພິ່ນພໍຊ່ອຍໄດ້ ເພິ່ນກໍຢິບຍື່ນພີ່ນ້ອງເນາະ. ເຮັດ ໂອ້ ລົດລະໄຮ່ນີ້ບໍ່ໄດ້ເດ້ນີ້ເນາະ. ແຕ່ຄືຊິເຫຼືອອີກສອງສາມລົດຢູ່ເດ້ ໃນອັນນີ້ກໍໄດ້ ໃນຄອກເນາະ ບ່າວບຸນ. ເຊີນເລີຍ ອັນນີ້ໂຄ້ງອີກ ເຂົ້າກາງບາດນີ້. ເຂົ້າກາງແລ້ວບໍ່? ໄປເດີ ຂ້ອຍປະເລີຍເດ້. ໂອ້ຍ ເຈັບແອວເດ້ບາດນີ້. ຂ້ອຍປະເລີຍເດ້ຕູ້. ເອົາເລີຍ. ຂ້ອຍປະເລີຍເດ້ ເຈົ້າເອົາເດີ. ໂອ້ໂຫ ເອັດ ຂາລາວກໍຈົນຂາດເບິດພີ່ນ້ອງເອີຍ. ເອັດ ໂອ້ໂຫ ເຕັມເບິດໜ້າ ອັນທ່ານຜູ້ຊົມ ຄວັນຕວດໂລດພີ່ນ້ອງເອີຍ. ເອີ ຍັງອີກສອງລົດກໍຊິໄດ້ໜຶ່ງໄຮ່ສອງໄຮ່ເນາະ ເພາະວ່າໄຮ່ສອງໄຮ່ນະນ້ອຍ ກໍຊິໄດ້ອີກສອງໄຮ່. ສ່ວນລົງກາງຍັງຕູ້ ເອີຍ ຢືມກິນເຕັມ ແລະ ພີ່ນ້ອງເນາະ. ເຂົ້າດັງເບິດ ຜູ້ດັງແຮງຜູ້ໃຫຍ່ຢູ່ຊ້ຳ. ຍັງບໍ່ໃຫຍ່ເທົ່າຂ້ອຍດອກ. ລົງເລີຍບໍ່? ໂອ້ ໂອ້ຍ ຂາດຊ້ຳ ຮ້ອຍ ມັນຖືກ ມັນດອກໝົດແລ້ວຝານີ້ເນາະ. ນີ້ເອົາໃສ່ທີລະຕູ້ເອີຍ. ທັນດ້ອຍໆ. ໄປພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ອີກລົດໜຶ່ງກໍຄືຊິເບິດເລີຍແຫຼະເນາະ. ສ່ວນ ຮະ ຍັງຫຼາຍຢູ່ບໍ່? ຂຸດເອົາບໍ່? ຂຸດດິນໃສ່. ຄື ນີ້ແຫຼະພີ່ນ້ອງເອີຍເນາະ. ອັນທາງອັນແມ່ນ້ອງວິນເນີເພິ່ນວ່າ ຄາວໃໝ່ໆ ສ່ວນກໍບໍ່ໃຫ້ຈັບ ຄົວກໍບໍ່ໃຫ້ເຂົ້າ ຄູ່ມື້ນີ້ເອົາສູ່ຢ່າງລາວວ່າເນາະ. ເຫັນບໍ່? ແມ່ນີ້ ແມ່ຊຸມື້ນີ້ ເຂົາຍັງຂຸດຂີ້ງົວພຸ້ນ. ໂທ້ ຄັກອີ່ຫຼີ ອັນນີ້ເນາະ. ກີ້ກໍບໍ່ໄດ້ຈັບ ມາຊຸມື້ແລ້ວຍັງຈັບເລີຍ. ເນາະ ວ່າເຈົ້າບໍ່ເຮັດໃຜຊິເຮັດ ລູກກໍຍັງບໍ່ທັນໃຫຍ່. ເອີ ຊິໃຫ້ເມຍເຮັດບໍ່ຊະ? ເອົ້າ ງັບເຂົ້າອີ່ຫຼີ ກິນເຕັມເນາະພີ່ນ້ອງເອີຍ. ຊ່ອຍເພິ່ນສ່ວນຂີ້ງົວກ່ອນເນາະ ຫາມຂີ້ງົວຊ່ອຍເພິ່ນກ່ອນ ແລ້ວຈັ່ງເອົາອອກໄປໃສ່ອີກຈັກສອງໄຮ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຄືຊິໄດ້ເວລາສົມມາພາຄວນແລ້ວແຫຼະພີ່ນ້ອງເອີຍເນາະ. ຝາກເປັນກຳລັງແຮງເຊຍແຮງໃຈໃຫ້ເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເອີຍເນາະ ພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເນາະ.